ຂ້ອຍມີໄມ ເປັນໃຫ້ເຈົ້າອຸກແຮງບໍ່? ຄົນນອນໜ້າປາກກ່ອນເດີ. ເຂົາຮ້າຍກັນບໍ່? ເອີ ກະຢ່າ ອົດເອົາຫັ້ນແຫຼະ ເທົ່າມັນເຂົ້າທີ່ເຂົ້າທາງ ເຂົ້າລັອກເຂົ້າຫຼ່ຽມ ນ້ອງຕຸກເອີຍ. ຕື່ນນະ. ແນວໃດ ແນວໃດກໍເມືອບໍ່ມື້ນີ້ ນ້ອງຕຸກ? ນ້ອງໄກ່ບໍ່? ຕື່ນນະ. ແນວໃດກໍເມືອມື້ນີ້ເນາະ. ນັ້ນ ອ້າຍເຫັນເຈົ້າໄຫ້ຄືນນີ້ ອ້າຍອີ່ຕົນ ໃນຄລິບເອື້ອຍນາງ ຊ້ອນດິນພ້ອມໄຫ້ພ້ອມ ຕື່ນມາລ້າງຖ້ວຍແຕ່ເຊົ້າ. ຖືວ່າລ້າງຫຼືບໍ່ໄດ້ນີ້? ລ້າງຖ້ວຍ. ແມ່ນຄວາມຜູ້ໃຫຍ່ບໍ່? ເປັນຄົນໃຊ້ບໍ່? ນ້ອງຕຸກເປັນຄົນໃຊ້ນີ້. ຜູ້ໃຫຍ່ວ່າ ນ້ອງຕຸກມານອນຖ້າໜຶ້ງເຂົ້າໃຫ້ລ້າງຖ້ວຍໃຫ້ເຂົາກິນຊື່ ເຂົາວ່າ. ສະເພາະເຂົາບໍ່ຢາກໃຫ້ເມືອແລ້ວຕິ? ບໍ່ ເຂົາບໍ່ຢາກໃຫ້ເມືອ ເຂົາວ່າ FC ເນາະ. ແມ່ນບໍ່ນ້ອງຕຸກ? ເຮົານອນຕື່ນສວຍຫວ່າງເຊົ້ານີ້. ເຊົ້ານີ້ເນາະ ບໍ່ໄດ້ເຮັດ. ຫາກເຈົ້າວ່າໜຶ້ງໄດ້ບໍ່ມື້ນີ້? ໜຶ້ງໄດ້. ເຮົາໜຶ້ງແລ້ວ. ຫາກເຈົ້າໜຶ້ງຄືເກົ່າ. ຕື່ນສວຍກໍຍັງເຈົ້າໜຶ້ງຄືເກົ່າ. ເອົາແລ້ວ. ແລ້ວ. ສະບາຍດີ ທັກທາຍສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ. ມື້ນີ້ເບົາຫຼີກໍໄດ້ໄມໃໝ່ ແລ້ວກໍຊິໂຊໄມໃໝ່ ແລ້ວກໍຊິສຳພາດນ້ອງກະຕຸກ ພີ່ນ້ອງ ກັບທີມງານ. ໄປເບິ່ງນຳກັນພີ່ນ້ອງ. ອໍ ທີ່ໂຕ ອາໄດເອເຊ ຫອມລະບໍ່? ຫອມລະບໍ່? ເອີ ດີ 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 ດີ. ມາຂຶ້ນເຮືອນແມ່ເຖົ້າແກ້ວ. ມາໄດ້ບໍ່ ບອສເອີຍ? ເຮືອນງາມພີ່ນ້ອງເອີຍນະ. ຖາມເດ້. ຖາມ ຖາມ. ຂ້ອຍຖາມໄດ້ ເຈົ້າບໍ່ມານີ້. ເລື່ອງລາວໄຫ້ນະບໍ່? ແມ່ນ. ເອົາ ສະບາຍດີ. ເຈົ້າຖາມນະບໍ່? ນ້ອຍດຽວນີ້. ເອີ ຄຳບໍ່ແລ້ວຂ້ອຍຖາມ. ຂາຕັ້ງກ້ອງຂ້ອຍມາແລ້ວບໍ່? ແມ່ນ. ບ່າວໂອມາແລ້ວ. ແມ່ນ ໜຸ່ມໂອມາແລ້ວ. ອໍ ເອົາ ໃຫ້ບ່າວວຽງຈັດການເລີຍ. ດຽວໃຫ້ບ່າວວຽງ ຖາມແລ້ວຈັກ ນີ້. ຍັງ ຂ້ອຍ ຖາມແລ້ວ ບໍ່ ອ້າຍຖາມຍັງບໍ່ໄດ້ຄັກ. ຂ້ອຍຍັງບໍ່ໄດ້ຄິດ. ໃຫ້ອ້າຍນີ້ບໍ່? ໄດ້ໄມໃໝ່. ຂໍອະນຸຍາດເດີ. ມາເດີ ຂ້ອຍຈົນເມື່ອຍແລ້ວ ຂ້ອຍ ຕຸກນັ່ງນຳໄດ້ແບບນີ້ເນາະ. ເອົາ ສະບາຍດີເດີ. ໂດຍ ສະບາຍດີ. ບໍ່ມີແລ້ວ ເພ ວ່າດອກ. ເອົາເນາະ ເວົ້າດິ. ເພແຕ່ຫຶງເນາະ. ເອີ ເພແຕ່ຫຶງນະ ໃຫ້ຂ້ອຍແຮງໃຊ້ແລ້ວ. ເວົ້ານີ້ຈະເດີ ຂ້ອຍຢູ່ ຂ້ອຍອຸກຢູ່. ຄັກແຮງ ຄັກແຮງ. ນ້ອຍແຕ່ເປາະຢູ່ ເນາະ. ນັ້ນແຫຼະ. ເອົາ ເອົາເລື່ອງເລີຍ ຢ່າໂຊເລກັນ. ເບິ່ງກ່ອນ ເບິ່ງກ່ອນ. ເອົາເລີຍ. ລ້າງບໍ່ຈັກມື້ນີ້. ວ້າຍ. ໂອ້ຍ ຕ້ອງລ້າງເດີເນາະ ເນາະ. ແມ່ນແຫຼະ. ຕ້ອງລ້າງ ຕ້ອງລ້າງ ຕ້ອງລ້າງ. 2.8 ລ້ານ ບໍ່ໄດ້ແພງໃດ 2.8 ລ້ານ ມັນອອກໃໝ່. ບໍ່? ແມ່ນ. ຄືລຸ້ນນ້ອຍເນາະ ລຸ້ນຂອງຂ້ອຍຕະກີ້ມັນໃຫຍ່ເນາະ. M100 ຄົນລະຂວດຢູ່ແລ້ວ. ຄ້າຍໆ M100 ຄົນລະຂວດເດີ. ເອີ ໄດ້ຢູ່ ໄດ້ຢູ່ ໄດ້ຢູ່. ສະບາຍດີ FC ເບິດທຸກຄົນແດ່ນ້ອງຕຸກ. ໂດຍ ສະບາຍດີ FC. ເປັນຈັ່ງໃດເມື່ອຄືນນີ້ ອ້າຍຄືວ່າຈົນຕົກໃຈ? ຮະ? ຕອບຕົງໆໂລດ. ຕອບຕົງໆໂລດ. ຢາກເມືອ. ຢາກເມືອແຮງ. ຢາກເມືອແຮງຈົນໄຫ້ປານນັ້ນພຸ້ນນະ. ຄິດຮອດແຮງປານນັ້ນບໍ່ນ້ອງຕຸກ? ເອີ ຜົວເມຍກັນເນາະ. ບໍ່ຕີລາວໃດ. ບໍ່ຕີລາວໃດ. ແບບນີ້ ມື້ນີ້ແນວໃດກໍຂ້ອຍຕ້ອງເຄຍໂທຖາມພໍ່ເຈົ້າໃຫ້ມັນຮູ້ເລື່ອງມື້ນີ້ເນາະ ບ່າວບອດ. ແມ່ນ. ເອົາຕົງໆ ເອົາໃຜ FC ຊິດ່າເບົາຫຼີກໍດ່າໂລດ ແຕ່ວ່າດຽວເບົາຫຼີຊິຂໍເວົ້າແບບນີ້ ອັນໃນຄວາມຮູ້ສຶກສ່ວນຕົວເນາະ. ແມ່ນໆ. ກໍຄືເຮົານີ້ເຫັນນ້ອງຕຸກມາແຕ່ນ້ອຍ ແລ້ວກໍອີ່ຕົນລາວ. ໂດຍ. ອີ່ຕົນລາວ ເຮົາຂໍເວົ້າກ່ອນເດີ ຕົວນີ້ເດີ. ອີ່ຕົນລາວໃນຖານະທີ່ລາວນີ້ຍັງນ້ອຍ ແລ້ວກໍລາວອາດຊິບໍ່ເຕັມຮ້ອຍພ້ອມ ເວົ້າຄວາມຊື່ຊະ. ແມ່ນໆ. ບໍ່ເຕັມ. ແພງກັນກັບຜົວລາວ. ເອີ ເລີ່ມແລກນະ ລາວນະໄປຢູ່ກັນກັບຜົວລາວຈົນໄດ້ລູກໄດ້ເຕົ້າເນາະ ແລ້ວພັດສຸດທ້າຍມາລະບໍ່ໄດ້ຢູ່ນຳກັນແບບນີ້ນະ ລະມັນບໍ່ຄັກບໍ່ແນ່ຫັ້ນນະ ກ່ຽວກັບຮີດກັບຄອງ ຊິເວົ້າແຕ່ຮີດແຕ່ຄອງຫຼາຍກໍບໍ່ດີ ໃນເມື່ອຄົນແຕ່ລະຄົນນະ ຄວາມຮັກນີ້ມັນຍົກເໜືອເຫດຜົນກັບຮີດຄອງລະເດ້. ໂດຍ. ອັນນີ້ກະຕ້ອງແຍກອອກລະຫວ່າງ ຄລິບນີ້ກໍຄ່ອຍຝາກເຖິງພໍ່ຈ້ອຍເລີຍ ພໍ່ຈ້ອຍກໍຕ້ອງຄິດເບິ່ງ ຂະໜາດຍາຍປ້າມົດນະ ໄລ່ລາວໜີ ມື້ໃນຫ້ອງລາວໄຫ້ຈົນຊິຕາຍ. ເອົ້າ ກໍຄືນ້ອງແຕຄືກັນ ມື້ບ່າວບອຍລາວຢາກເມືອເດ້ ລາວເກັບເຄື່ອງຢາກເມືອນະ ກໍຄືໄຫ້ກອດຂາເຂົາເຈົ້າຢູ່. ນັ້ນແຫຼະຄວາມຮັກຂອງຜົວເມຍ ກໍຢາກໃຫ້ຍົກຄວາມຮັກນະໃຫ້ມັນເໜືອເຫດຜົນ ຮີດຄອງຂະດອງຂະແກວ ອັນນັ້ນໂຕນັ້ນນະ ເວົ້ານຳຫຼັງກໍໄດ້. ຄືນ້ອງຕຸກບໍ່ໄດ້ຂະຫຼອງ ບັດຄືວ່ານ້ອງແຕກໍຍັງບໍ່ໄດ້ຄືກັນ. ຈານຈ້ອຍເດ້ຊະ. ແມ່ນ. ອັນນີ້ ເຮົາຊິຜູກແຕ່ຜູ້ດຽວນີ້ໄວ້ ມັນຊິຖືກບໍ່? ແມ່ນ. ຜູກເບິດສາມບໍ່? ຕ້ອງຜູກເບິດສາມ. ຕ້ອງໂທແລ້ວບໍ່ຫາພໍ່ເຈົ້າ ຄ່າເມື່ອຄືນມາ? ເອົາແບບນີ້ ຊະ ລາວມາເມື່ອຄືນນີ້. ຮະ? ໃຫ້ນ້ອງຕຸກ ພໍ່ເຈົ້າໂທມາ. ລາວມາ ລາວມາໃດ? ມາບໍ່? ໂດຍ. ເຫັນ ມາແລ້ວລາວເວົ້າແນວໃດຊະ ພໍ່ເຈົ້ານະ? ບໍ່ຮູ້. ຂ້ອຍເຫັນໃນຄລິບເອື້ອຍນາງ ຂ້ອຍຊິເລົ່າສູ່ຟັງ. ພໍ່ເຈົ້າເວົ້າບໍ່? ເອີ. ເວົ້າວ່າແນວໃດ? ນາງຕຸກນະຢາກເມືອກໍເມືອໂລດ ແຕ່ບໍ່ໃຫ້ລູກເມືອ. ແລ້ວລາວເປັນຫຍັງລະຈັ່ງເວົ້າແບບນັ້ນ? ໃນເມື່ອຕອນທີ່ປູ່ຍ່ານ້ອງຕຸກເວົ້າ ລາວກໍບໍ່ມັກ ລາວເປັນຫຍັງຈັ່ງເວົ້າແບບນັ້ນຄືກັນ? ເອົາລູກນ້ອຍມາເປັນຕົວປະກັນ ມັນບໍ່ຄືແບບນັ້ນ. ລູກນີ້ມັນຕ້ອງຢູ່ກັບພໍ່ກັບແມ່ມັນຈັ່ງຖືກ. ໃນເມື່ອເຮົາກໍບໍ່ໄດ້ມີແນວຢູ່ແນວກິນຢູ່ແລ້ວ ຖືກຜູ້ໃຫຍ່ຊ່ວຍເຫຼືອເບິດຊຸຄົນ ເປັນຫຍັງຕ້ອງເວົ້າແບບນັ້ນຫັ້ນນະ? ມັນບໍ່ຖືກ. ຖ້າເປັນສົມມຸດວ່າຊາວບ້ານທຳມະດາ ເບົາອີ່ຫຼີຊິແນະນຳວ່າບັດນີ້ ປ່ອຍລູກປ່ອຍເຕົ້ານະເມືອຫາຜົວກ່ອນ ແລ້ວຈັ່ງເອົາຜູ້ຫຼັກຜູ້ໃຫຍ່ທາງນີ້ນະໄປຖາມເຂົາວ່າຊິເອົາແບບໃດ. ບໍ່ແມ່ນຊິພາກັນຂີ່ຊາເລ້ງໄປແຕ່ສອງຄົນ ມັນບໍ່ຖືກ. ໄປໄດ້ກັບເມຍ ຫາກເມຍບໍ່ໄດ້ເຂົ້ານຳ. ແມ່ນ ຕ້ອງໄປວ່າ ເປັນວ່າໃດດອງ ຊິເອົາແບບໃດ ມັນຮອດເວລານັດໝາຍແລ້ວໃດ. ນີ້ ໄປເວົ້າແບບນີ້ ເຂົາກໍເວົ້ານຳແຫຼະ. ໃນເມື່ອລູກເຮົາກໍມັກຢູ່ເດ້. ເລື່ອງມັນເປັນແບບນີ້ແລ້ວ ກໍຄືວ່າທາງລາວນີ້ມາແຕ່ລະມື້ກໍຄືບໍ່ເຫັນເວົ້າອີ່ຫຍັງພໍປານໃດຫັ້ນນະ. ເວົ້າລ້ອມຈ້ອມແຈ້ມໄປແລ້ວກໍຢ່າ ຊິວ່າຊິເອົາ ຊິຈິງຈັງອີ່ຫຼີກໍບໍ່ເອົາເນາະ ບໍ່ບອນເນາະ. ປ່ອຍໃຫ້ລູກໄຫ້ຢູ່. ແມ່ນ. ແລ້ວເພິ່ນເອົາເດັກນ້ອຍມາເປັນຕົວປະກັນວ່າ ເມືອໂລດອີຕຸກ ວ່າມັນເມືອແຕ່ມັນເອງ ຄັນມັນບໍ່ຢາກເມືອ. ນີ້ແຫຼະຄຳເວົ້າຂອງພໍ່ລາວເດ້. ແມ່ນ. ແຕ່ລະມື້ ພໍ່ຈ້ອຍກອດກັນຢູ່ກັບເອື້ອຍມົດ ນ້ອງຕຸກລາວ ເຈົ້າຕ້ອງເວົ້າແບບນີ້ບາດນີ້. ຜູກລະຜູກເບິດ ຜູກເບິດສາມໄດ້ບາດນີ້ ບໍ່ໃຫ້ເຈີກັນຈັກຄົນ. ເຈົ້າກໍບໍ່ຕ້ອງຢູ່ກັບຄູ່ເຈົ້າ ເລື່ອງຮີດເລື່ອງຄອງ ຄືນນີ້ກະ ນ້ອງຕຸກ ເລື່ອງຮີດເລື່ອງຄອງ ເຈົ້າເມືອຢູ່ກັບ ເຂົາມາຕົກມາຕອນແລງມາແລ້ວ ໄຫ້ແລ້ວບໍ່? ຄືຈະໄຫ້ແລ້ວບໍ່? ມັນຄ່ອຍ ສີ່ຄືນລະ ແຕ່ລະຄົນ ສີ່ຄືນແລ້ວ. ເລື່ອງຮີດເລື່ອງຄອງມາຢູ່ນຳກັນແລ້ວຈັ່ງເວົ້າກໍໄດ້ ຊິຍາກຫຍັງ ຄັນວ່ານະ. ພໍ່ຈ້ອຍລາວ ຄືນທີຫ້າມື້ແລງແຫຼະ. ບໍ່ແມ່ນວ່າເຮົາຢາກກ້າວກ່າຍເລື່ອງໃນຄອບຄົວ ແຕ່ວ່າພໍ່ຈ້ອຍນີ້ລາວບໍ່ເຄີຍເຮັດຫຍັງທີ່ເປັນລະບົບ ວ່າຊັ້ນຊະ. ເປັນລະບົບກໍຄື ອັນນີ້ຄືລາວໄປກາງຄືນ ລາວຂີ່ລົດໄປຮັບເອົາລູກລາວໂລດ. ແມ່ນຢູ່ວ່າຄຸຍກັນ ມາຄືນນີ້ແຫຼະ ໄປມື້ເຊົ້ານີ້ບໍ່ ຈະມາທັນບໍ່? ບໍ່ທັນ. ໄປເຊົ້ານີ້ບໍ່ຄືນນີ້ນະ? ໄປຄືນນີ້ເລີຍ. ລາວກັບເມືອ. ມາແຕ່ລາວຜູ້ດຽວບໍ່ຄືນ? ເມຍກໍມາບໍ່? ມາແຕ່ພໍ່ຈ້ອຍຜູ້ດຽວ. ພໍ່ເຈົ້າຫັ້ນໃດ ມາ ໂດຍ ມາຜູ້ດຽວ. ມາຫານ້ອງຕຸກຊື່ໆນະ. ເອື້ອຍນາງຕິ ລາວເອີ້ນມາຖາມໂລດ ມື້ຄືນນີ້ຂ້ອຍເບິ່ງຄລິບລາວນະ. ບັດແລ້ວຊິໄປສຳພາດເອື້ອຍນາງດີບໍ່ດີນີ້. ສຳພາດ ເນາະ. ລາວກໍບໍ່ສຳພາດແລ້ວເນາະ. ບໍ່ແລ້ວ ຖາມວ່າຄວາມເຫັນລາວຜູ້ຢູ່ໃນເຫດການເນາະ. ບໍ່ ເລື່ອງນີ້ກັນ FC ກໍຫຼາຍຄົນຢູ່ ຄວນກ້າວກ່າຍເລື່ອງຂອງມັນ ແຕ່ວ່າມັນກໍ ອົດບໍ່ໄດ້ ບໍ່ກ້າວກ່າຍຢູ່ໃນນີ້ເນາະ. ບໍ່ ມັນເຮັດໃຫ້ເຫັນໄດ້ຊະ. ເຮັດໃຫ້ເຫັນແບບນີ້ໄດ໋ນີ້ ເອົາຄວາມຍຸຕິທຳ ຄວາມຖືກຕ້ອງ. ຕອນແລກກໍເຫັນແຕ່ນ້ອງຕຸກເວົ້າ ບັດມາເມື່ອຄືນນີ້ບັດຮ້ອງໄຫ້ອອກໃນຄລິບອີ່ຫຼີບາດນີ້ ວ່າລາວຕົວະທີແລກເນາະ. ມັນກໍຕ້ອງ ເຮົາກໍຕ້ອງຖາມ ເພາະວ່າເຮົາຢູ່ໃນພື້ນທີ່ເດ້ຊະ ແມ່ນບໍ່? ແມ່ນໆ ແມ່ນ. ຈັກໜ້ອຍບັດມີເລື່ອງແບບນີ້ ຄືບໍ່ຖາມບໍ່ຫຍັງ ບັດຈັກໜ້ອຍບັດຊິວ່າເຮົາປິດບັງອີກ FC ເນາະ. ແມ່ນ. ຂ້ອຍຮູ້ສຶກອີ່ຕົນນ້ອງຕຸກ ແລ້ວຄ່ານັ້ນມານີ້ ຜົວຍັງບໍ່ໄດ້ມາໄດ້ບໍ່? ຜົວກໍຄືຊິບໍ່ກ້າມາ ຢ່າງເທື່ອບາງທີກໍຢ້ານພໍ່ຈ້ອຍໄປງັດໄປເວົ້າຫັ້ນເວົ້ານີ້ຄັກແນ່ໄດ້ຢູ່ພຸ້ນ ເຮົາບໍ່ຮູ້ນຳລາວໄດ້ເລື່ອງແບບນີ້ເນາະ. ຢ່າງເທື່ອໄປເວົ້າ ເຮົາບໍ່ໄດ້ໄປນຳ. ແມ່ນ ເພາະວ່າລາວກໍຢູ່ພຸ້ນ ພໍ່ຈ້ອຍດຽວນີ້ ນອນຢູ່ພຸ້ນກໍແຕ່ມື້ລາວໄປເນາະ ຢູ່ບ້ານໂນນຊັນພຸ້ນ. ແມ່ນ. ນອນຢູ່ຖຽງນາເຂົາເຈົ້າ. ມາພັດບໍ່ໄດ້ເຮັດວຽກເຮັດການຫຍັງ ແລ້ວພັດກັກຂັງກັນໄວ້ ແຕ່ລະຄົນຄືບໍ່ໄດ້ເຮັດວຽກຫຍັງ. ບໍ່ມີໃຜເຮັດວຽກນະ ມີແຕ່ນ້ອງຕຸກນີ້ນະເຮັດວຽກ. ເຊົ້ານີ້ໜຶ້ງເຂົ້າຄືເກົ່າບໍ່ເຈົ້າ? ເຮົານອນຕື່ນສວຍຂອງເຊົ້ານີ້ ລ້າງຖ້ວຍ ລ້າງຖ້ວຍໂຈມຊາມບັກໃຫຍ່ຂ້ອຍເຫັນ. ໄຫ້ແຮງມື້ຄືນນີ້ເລີຍນອນຕື່ນສວຍນີ້. ໂຍຍ 3 ໂມງເຊົ້າຈັ່ງໄດ້ນອນ. ອັນນີ້ ຄານອນໄຫ້. ອັນນີ້ບໍ່ແມ່ນວ່າເບົາອີ່ຫຼີນະ ບໍ່ຢາກໃຫ້ນ້ອງຕຸກໄດ້ຄ່າດອງ ຫຼືວ່າໄດ້ຮີດໄດ້ຄອງ ແຕ່ວ່າເຮົາເຫັນໃຈເດັກນ້ອຍມັນຫ່າງກັບພໍ່ ມັນຊິເປັນກຳພ້າພໍ່ຕໍ່ໄປນີ້. ໃຜຊິບໍ່ຢາກໃຫ້ເຂົາຖືກກັນເນາະ. ແມ່ນລະ ແຕ່ວ່າໃຫ້ຍົກຄວາມເປັນຈິງນະ ເໜືອເຫດຜົນ ເໜືອຮີດເໜືອຄອງ ແລ້ວຈັ່ງເວົ້ານຳຫຼັງໂຕນັ້ນນະ. ຮີດຄອງກໍແມ່ນເຂົ້າມາຂໍຈົນຮອດເຮືອນຮອດຊານ ນັ່ງຕະໝອບຕອບຂາ. ໃນເມື່ອເລີ່ມຕົ້ນກໍບໍ່ໄດ້ເຮັດຢູ່ແລ້ວເດ້. ປົກກະຕິກັນຈະເຄັ່ງຄັດ ຕ້ອງເຄັ່ງຄັດແຕ່ເລີ່ມຕົ້ນພຸ້ນ. ມັນເຄັ່ງຄັດຕອນເຂົາໄດ້ລູກໄດ້ເຕົ້າແລ້ວ. ເຄັ່ງຄັດອັນໃດ ແຕ່ວ່າຕ້ອງມີແບບມີແຜນ ບ່າວບອດ. ເບົາອີ່ຫຼີນີ້ຮູ້ຊະຕາກຳ. ມັນອັນນັ້ນແຫຼະ ມັນໄດ້ຂໍໄດ້ຫຍັງ ໄດ້ເວົ້າເລື່ອງຄາແກ້ວຄາລອງແດ່ເນາະ. ມັນໄດ້ເວົ້າເບິດແລ້ວ. ຫຼາຍຄົນຢູ່ FC ເພິ່ນກໍວ່າ ລໍໃຫ້ເພິ່ນມາຂໍມາຫຍັງຈັ່ງກັບໄປ ກໍແມ່ນຢູ່ ຄັນຄອບຄົວສົມບູນ. ເພິ່ນຂໍແລ້ວໂຕນີ້ນະ ໂຕເລື່ອງຂໍນີ້ ຈົ່ງຮູ້ວ່າຄາລອງ 30 ລ້ານບໍ່ຕອນນະ ຄາລອງນ້ອງຕຸກນະ. ຖືວ່ານ້ອງຕຸກ ນ້ອງຕຸກນີ້ເປັນລະບຽບທີ່ສຸດແລ້ວ ກວ່ານ້ອງແຕອີກ ກວ່ານ້ອງແຕຫຼາຍ ນ້ອງແຕນີ້ຍັງບໍ່ໄດ້ອັນຂໍໄດ້ນີ້ ຜູ້ໃຫຍ່ບໍ່ທັນຮອດ ຍັງບໍ່ໄດ້ຮອດຜູ້ໃຫຍ່ໄດ໋ ຍັງບໍ່ໄດ້ຮອດ ນ້ອງຕຸກນີ້ໄດ້ເສຍຫັ້ນເສຍນີ້ໄດ້ນີ້ ເຂົາໄດ້ເສຍເງິນຂັນຄໍ ເບິ່ງໄດ້ ໃນຄລິບວ່າລາວພາເພີນມື້ ສະແດງວ່ານ້ອງຕຸກ ແບບດຽວກັບພໍ່ຈ້ອຍ ນ້ອງຕຸກນີ້ ແມ່ນ ນ້ອງແຕກັບຜົວນີ້ ຍັງ ຜູ້ບ່າວກັບຜູ້ສາວຢູ່ນຳກັນ ແມ່ນ ເອົາລະ ນ້ອງຕຸກນີ້ແບບດຽວກັບພໍ່ຈ້ອຍ ແບບດຽວກັບເຮົາໄປຂໍໃຫ້ພໍ່ຈ້ອຍວ່າຫັ້ນແຫຼະ ເຈົ້ານັ້ນເປັນລ່າມແລ້ວ ບ່າວບອດຄືກັນນັ້ນແຫຼະ ເຊັນນຳກັນເນາະ ມີລາຍເຊັນຢູ່ ບ່າວລາວເນາະ ສາມຄົນ ສາມຄົນເຮົານີ້ແຫຼະ ອັນນີ້ມັນເປັນການສະແດງຄວາມຄິດເຫັນເດີ ແມ່ນ ນາງເດີ ຊຸມອ້າຍນີ້ບໍ່ໄດ້ມີເຈດຕະນາຊິໃຫ້ທະໂຕກັບພໍ່ກັບອ້າຍກັບເອື້ອຍນີ້ຜິດກັນ ແຕ່ວ່າເຮົາສະແດງຄວາມຄິດເຫັນໃຫ້ FC ຟັງວ່າໃນມຸມມອງຄວາມເປັນຈິງນະ ມັນແຕກຕ່າງທີ່ ລາວມາເມື່ອຄືນນີ້ລາວເວົ້າສ່ຳໃດ ສ່ຳວ່າບໍ່ໃຫ້ເມືອສ່ຳນີ້ບໍ່? ໂດຍ ແຕ່ລາວກໍບໍ່ໄດ້ເວົ້າບໍ່ວ່າມື້ນັ້ນມື້ນີ້ເຂົາຊິມາເວົ້າແນວນັ້ນແນວນີ້? ບໍ່ ບໍ່ໄດ້ເວົ້າຕໍ່ເລີຍ. ວ່ານາງຕຸກໄຫ້ທຸກຄືນບາດນະ ເຮົາໄດ້ຍິນແລ້ວວ່າລາວເວົ້າວ່າເມືອໂລດແລ້ວ ແຕ່ນາງຕຸກ ເປັນປະມານນີ້ແຫຼະ ຫຼານນະບໍ່ໃຫ້ເມືອ ແມ່ນ ຈັບໂຕປະກັນໄວ້ນະ ຄວາມໝາຍນະ ແມ່ນ ລ້ຽງໂຕເອງຫັ້ນນະໃຫ້ກຸ້ມ ແຕ່ລະຄົນນະ ກ່ອນຊິມາຈັບຕົວປະກັນນະ ຂໍຮ້ອງສ່ຳນັ້ນແຫຼະ ມັນເວົ້າຕົງໆ ບໍ່ ດຽວນີ້ ແມ່ນ ເວົ້າອີ່ຫຼີ ເວົ້າຕົງໆ ລາວລ້ຽງບໍ່ໄດ້ເດ້ ເວົ້າງ່າຍໆຊະ ຕົວນີ້ກໍໄດ້ ຄືເຫັນແຫຼະ ມັນບໍ່ຖືກຫັ້ນນະ ຕໍ່ໄປນີ້ເບິ່ງເດີ ຂ້ອຍຊິເວົ້າເດີ ຕໍ່ໄປນີ້ ສົມມຸດວ່າກັກຂັງນ້ອງຕຸກ ສົມມຸດວ່າມື້ໃດມື້ໜຶ່ງນ້ອງຕຸກໄຫ້ແລ້ວເປັນບ້າເດ້ຊະ ບໍ່ ທາງນີ້ກໍເວົ້າແຕ່ວ່າຜູ້ໃຫຍ່ຜູ້ຫຍັງຢ່າຊ່ອຍເຫຼືອ ຢ່າຝາກເງິນໃຫ້ໃຊ້ ແລ້ວຊິເອົາໄດ້ໃສມາລ້ຽງນ້ອງຕຸກລ້ຽງຫຼານ ບໍ່ມີດອກ ຄັນສົມມຸດ ເຂົາໃຫຍ່ນຳຜູ້ຫຼັກຜູ້ໃຫຍ່ໄດ໋ອັນນີ້ ຄັນສົມມຸດວ່າພໍ່ຈ້ອຍນະບໍ່ກ້າໄປ ກໍຊວນຊະ ອ້າຍລາວ ຫຼືວ່າອ້າຍບອດນີ້ນະ ທີມງານຊຸມເຮົານີ້ກໍໄດ້ພາກັນໄປ ແລ້ວກໍເວົ້າໃຫ້ມັນຖືກກັນວ່າ ເຮັດແນວໃດ ດອງມັນຮອດມື້ຮອດຍາມແລ້ວນີ້ ໄປໂລດ ມັນບໍ່ເປັນຫຍັງ ເຮົາໄປເຈດຕະນາດີ ໃຫຍ່ໄປໂລດເນາະ ແມ່ນ ນັ້ນແຫຼະ ຄືຂ້ອຍເວົ້າມື້ນັ້ນແຫຼະ ເມືອໄດ້ມື້ນີ້ ຮະ? ເຈົ້າຊິເມືອ? ເມືອຄຸຍກັນໃຫ້ມັນ ໃຜເມືອ? ພໍ່ເຈົ້າບໍ່ ຫຼືເຈົ້າ? ເຮົາກັບ ເວົ້າໄປທົ່ວທີບອີກແລ້ວ ເຈົ້າກັບໃຜ? ໃຜພາເຈົ້າເວົ້າວ່າເມືອ? ເຈົ້າເວົ້າເອງບໍ່ ຫຼືມີຜູ້ພາເຈົ້າເວົ້າ? ພາ ມີຜູ້ເວົ້າ ໃຜເວົ້າ? ໃຜ ພາ? ຈົບຄລິບກ່ອນ ຮະ? ຈົບຄລິບກ່ອນ ຊິເມືອກັບໃຜເວົ້າໂລດແຫຼະ ໄດ້ ບໍ່ແມ່ນຊິມາໄຫ້ຕອນຄືນນະໄຫ້ເນາະ ໄຫ້ ຈົບຄລິບກ່ອນຈັ່ງຊິເວົ້າ ວ່າໃຜ ໂອ້ຍ ມັນກໍອັນເກົ່າຫັ້ນແຫຼະ ນ້ອງຕຸກ ມື້ໃດກໍມີແຕ່ຈົບຄລິບກ່ອນ ຄລິບກ່ອນນະ ແປວ່າບໍ່ໄດ້ນະ ຊຸມອ້າຍນະ ເວົ້າຄວາມຊື່ຊະ ແມ່ນ ຖືກດ່າຢູ່ແລ້ວຄລິບນີ້ ອ້າຍເຂົ້າໃຈ ສາວນາງຊິພາເມືອ ລາວອົດບໍ່ໄດ້ ລາວອີ່ຕົນແຮງ ພໍ່ເຈົ້າຊິໄປນຳກັນບໍ່? ພໍ່ເຈົ້າ ແມ່ນ ບອກໂລດແຫຼະ ຊິເປັນໄປສັງເນາະ ມັນບໍ່ໄດ້ແມ່ນອັນນີ້ ເວົ້າເພື່ອໃຫ້ແກ້ວລອງສອງຊັ້ນຖືກຕ້ອງກັນ ມີແຕ່ວ່າຊິເອົາໜີກັນໄປແບບນີ້ນະ ຈາກເປັນແກ້ວເປັນລອງກໍຊິເປັນສັດຕູກັນ ໃຜເຄີຍເຮັດເນາະ ມັນເລີ່ມເປັນແລ້ວນະນີ້ ຄັນເຮັດແບບນີ້ ເອົ້າ ຈັບລູກຈັບຫຼານເຂົາມາ ແມ່ນ ເຂົາລ້ຽງຕັ້ງແຕ່ເກີດໄດ໋ ເນາະ ອັນນີ້ກໍໄດ້ ລູກເຈົ້າຢູ່ ຫຼານເຂົາ ເຮັດແນວໃດມັນຈະຖືກກັນ ອັນນີ້ແມ່ນຢູ່ ນັ້ນນະ ເຂົາຄືວ່າຕັ້ງແຕ່ຫຼາຍແລ້ວເນາະ ກໍແຕ່ເວົ້າງ່າຍໆວ່າ ກໍແຕ່ເຮົາພາໄປຄອດຢູ່ໂຮງໝໍແລ້ວເນາະ ແມ່ນ ກໍມີແຕ່ເຂົາເບິ່ງເນາະ ຕັ້ງແຕ່ປຸດອອກຈາກທ້ອງນັ້ນ ແຄ່ວ່າມັນ ມືເຂົາໂລດ ແຄ່ວ່າມັນອັນນັ້ນຊື່ນະ ທີ່ວ່າບາງເທື່ອບາງທີກໍການຄວາມເປັນຈິງເນາະ ອັນນີ້ເຮົາກໍຈັກໜ່ອຍ FC ຊິວ່າແນວນັ້ນແນວນີ້ ວ່າເຮົາກ້າວກ່າຍເນາະ ແມ່ນ ມັນເກີນແລ້ວບາດນີ້ ມັນເກີນທີ່ວ່າເຮົາຊິເວົ້າແລ້ວ ຄືທາງພໍ່ຈ້ອຍລາວບັດ ໃຈດຽວເນາະ ແມ່ນ ບໍ່ຢູ່ໃຫ້ໝູ່ລົມຈັກເທື່ອ ອັນນັ້ນກໍເນາະ ຈັກໄປທາງໃດ ໄປທຳງານຢູ່ ແຕ່ວ່າມັນຫາກວຽກຕົວເອງບໍ່ທັນແລ້ວ ເມື່ອວານນີ້ລາວກໍເລີກງານຕັ້ງແຕ່ 10 ໂມງ ບໍ່ແມ່ນບໍ່ ບ່າວໂອຍໂທຫຼິ້ນນຳລາວວານນີ້ ເຂົາກໍບໍ່ໄດ້ຖ່າຍຄລິບ ລົມແຫຼະ ມາກໍໄດ້ຢູ່ໃກ້ໆນີ້ເນາະ ມາຫາລູກຫັ້ນນະ ມາລົມລະຊິເອົາຈັ່ງໃດຈັ່ງໃດເນາະ ຖ້າເຂົາທາງນັ້ນມາ ເຂົາກໍໄປທຳງານໃສ່ປາກທ້ອງເຂົາຄືກັນ ທາງນັ້ນກໍໄດ້ ເຂົາ ໂດຍ ກໍແລ້ວ ເບົາຫຼີເຂົ້າໃຈວ່າ ເລີ່ມຕົ້ນນະ ນ້ອງຕຸກນະ ລາວອາດຊິບໍ່ເຂົ້າໃຈກັບຜົວທາງນັ້ນລະ ໂທໃຫ້ພໍ່ຈ້ອຍນີ້ໄປເອົາ ແມ່ນບໍ່? ອັນຕ້ອງແຍກໄດ້ພີ່ນ້ອງເອີຍ ບໍ່ໂທຫາພໍ່ ຊິໂທຫາໃຜ ຜູ້ເປັນລູກເນາະ ບ່າວວຽງ ພີ່ນ້ອງເອີຍ ປ້າແກ້ວຊິໄປທາງໃດອີກແລ້ວມື້ນີ້ ກໍໂທຫາພໍ່ແຫຼະ ຜູ້ເປັນລູກ ໄປໃສນະມື້ນີ້ ໃນຍາມທີ່ມັນຮ້ອນເດ້ ມາມັນເຢັນແລ້ວ ລາວຄິດຮອດຜົວລາວ ລາວກໍຢາກເມືອ ສ່ຳນັ້ນແຫຼະ ຊີວິດເດັກນ້ອຍ ເຮົາ ຈັກຊິວ່າແນວໃດເນາະ ເຮົາບໍ່ຈັກຄວາມຊິເວົ້ານຳນະ ມັນເພາະວ່າເຂົາເປັນພໍ່ລູກກັນ ຕາມຄວາມຄິດຂ້ອຍຊະ ຄັນໃນເມື່ອເປັນແບບນີ້ແລ້ວ ຢາກໃຫ້ເມືອກ່ອນ ແນວໃດກໍໄດ້ ແລ້ວຈັ່ງ ບໍ່ແມ່ນວ່າຢາກໃຫ້ເມືອ ພາລູກນີ້ເມືອລະ ເມືອລະຖາມກັນໂລດ ມັນຈັ່ງຖືກ. ຖ້າເຮົາຊິເມືອໂລດນີ້ບໍ່ໄດ້ບໍ່? ເອົາຫຍັງ ຕົວເອງເປັນຝ່າຍເສຍປຽບຕັ້ງແຕ່ເລີ່ມຕົ້ນແລ້ວເດ້ ລູກຕົວເອງໄປຢູ່ນຳເຂົາ. ເຮົາຕ້ອງໄປຄຸຍກັນຕັ້ງແຕ່ມື້ວ່າເອົານ້ອງມາແລ້ວກະຕື່ນມາກໍຕ້ອງໄປຄຸຍກັນ. ອັນນີ້ຕື່ນມາແລ້ວປ່ອຍປະລະເລີຍເນາະ ໄປຫາສີດຫຍ້າເສີຍ ໄປເຮັດວຽກຂອງຕົວເອງ ຊ້ຳ ແຕ່ບໍ່ເຮັດວຽກຕົວນີ້ຫັ້ນນະ ມັນບໍ່ວ່າໃຜໄດ້ຕົວນີ້ເດ້. ຈັກໜ້ອຍຊ້ຳກັນກໍພາກລູກພາກເມຍ ພາກພໍ່ພາກແມ່ເຂົາ ມັນບາບໃດ໋ ຊິບອກໃຫ້ ຄັນບໍ່ເຮັດເປັນແບບເປັນແຜນ. ເພາະວ່າໜຶ່ງມານີ້ ຄື FC ເພິ່ນເວົ້ານະ ຄືນ້ອງແຕນີ້ກະ ພໍ່ຈ່ອຍລາວກໍປ່ອຍປະລະເລີຍແລ້ວນີ້ ບໍ່ຖາມບໍ່ເວົ້າບໍ່ຫຍັງ ຈັກໜ້ອຍເຂົາຮ້າຍກັນຜິດກັນເມືອນີ້ກະເມືອຊື່ ອັນນັ້ນແຫຼະ ແຮງ ແຮງບໍ່ໄດ້ ແຮງເຕັກ ອັນນີ້ທັນໄດ້ໄຫວ້ທັນໄດ້ຂໍ. ອັນນີ້ນີ້ ສົມມຸດວ່າເຂົາປະກໍຖິ້ມ ອັນຮຽກຄ່າລ້ຽງດູໄດ້ໃດ໋ ເຂົາຂໍໄດ໋. ແມ່ນ ຄືນ້ອງແຕກໍຊິຄອດຄືກັນໄດ້ລູກ. ບໍ່ຄິດກໍໄດ້ວ່າຊິບໍ່ໄດ້ລູກນັ້ນ ທ້ອງແລ້ວ ຄອດກັບຜູ້ບ່າວຊື່ໆເນາະ. ແຮງອັນນັ້ນຊື່ ເຜີໆນີ້ຄອດນີ້ໄດ້ເສຍໝູໃຫ້ນາຍບ້ານອີກ ຄຳວ່າຜົວເມືອປະນະ. ຈັກອັນ ຕອນມາຢູ່ແລກໆ ຂ້ອຍບອກໄປແຈ້ງການຈັດຕັ້ງໄວ້ ຈັກໄປແຈ້ງແລ້ວຍັງ ເຂົາບໍ່ໄດ້ຮູ້ໃດ໋. ເຫັນມັນໂຍຍໆຢູ່ກໍຢ່າ ເຂົາບໍ່ໄດ້ຮັບຮູ້ນຳເຈົ້າ. ເຈົ້າບໍ່ເຮັດເປັນລາຍລັກອັກສອນ. ແມ່ນ ໆ ເຮັດຫຍັງຢູ່ກັບອຳນາດການປົກຄອງໄດ໋ ເຮັດຫຍັງ. ມີແຕ່ວ່າພໍ່ເຈົ້າຊິລັດຖ້າຢູ່ພຸ້ນບໍ່? ໂດຍ ແຕ່ຕອນເວັນນະພາກັນໄປ. ນ້ອຍກໍຮ້າຍ ຫຼາຍກໍຮ້າຍ ດຽວນ້ອງແຕກັບຜົວກໍໄດ້ ມື້ໃດມື້ໜຶ່ງໝໍອົດບໍ່ໄດ້ ໝໍເມືອປະ ກໍຄຳຜູ້ບ່າວໜີປະຜູ້ສາວຊື່ໆໄດ໋ເນາະ ບ່າວວຽງ. ແມ່ນ ອຶ້ງເລີຍບໍ່? ອຶ້ງເລີຍ. ເຮົາກໍຄືກັນຫັ້ນແຫຼ້ວ. ຮະ? ເຮົາກໍຄືກັນຫັ້ນແຫຼ້ວ. ເຈົ້າກໍວ່າຜູ້ບ່າວກັບຜູ້ສາວນະ. ໂຕບໍ່ແມ່ນແຫຼະ ໂຕບໍ່ໄດ້ຄືໃດ. ບໍ່ແມ່ນອັນນັ້ນຫັ້ນນະ. ເຈົ້າຄືແບບໃດ? ເຂົາຂໍແນວໃດໂຕ? ບໍ່ແມ່ນ ເລື່ອງຜິດກັນຫັ້ນນະ. ເຈົ້າກັບຜົວນະ ມື້ນີ້ເອົາອີກຫຼືບໍ່ມື້ນີ້? ເອົາແລ້ວ ຜິດກັນອີກແລ້ວມື້ນີ້ກະ ຄືນອນໜ້າປາງປ່ອງຢູ່ອູ່ຂ້ອຍດຽວເບິ່ງກິນ. ໄປເວົ້າບໍ່ໄດ້ ນ້ຳກໍບໍ່ອາບ ນ້ຳໄຜໝໍນັ້ນກໍໄດ້. ນ້ຳກໍບໍ່ອາບຊັ້ນນະ. ນອນໜ້າປາງປ່ອງຢູ່ກິນ. ຄືນ້ອງແຕກໍເຮັດຊຶງລຶງຊຶງລິງຢູ່. ເຂົ້າໃຈວ່າເມື່ອຍນະ. ໂອ້ຍ ຄົນເຮົາມັນເປັນໄປບໍ່ໄດ້ດອກ ຊິເມື່ອຍ 24 ຊົ່ວໂມງ. ມາເຫັນເຂົາຜິດກັນ ເຈົ້າກໍອຸກແຮງໆ ບໍ່ຢາກຢູ່ແລ້ວເນາະ. ໃຜຈະເຄີຍເອົານ້ອງມາແລ້ວຜິດກັນໃສ່ຢູ່ຫັ້ນ ມັນກໍໝຸນມັດແຫຼະຄົນ ສົມມຸດວ່າ ໝຸນມັດຫຼັງເຮົານີ້ ອັນເດ ໝຸນມັດເລີຍ ຢາກເມືອ ໝຸນມັດແຮງເຂົາວ່າ. ວານນີ້ຂ້ອຍເຫັນໃນຄລິບບ່າວວຽງກັບອ້າຍລາວ ວານນີ້ ໝຸນມັດແຮງແລ້ວຢາກເມືອເຂົາວ່າ. ລຳຄານ ນ້ອງຕຸກວ່າ ແມ່ນບໍ່? ມີແຕ່ວ່າຕອນແລງນີ້ ບໍ່ແມ່ນຕອນແລງ ຕອນເວັນນີ້ ທາງເອື້ອຍນາງນີ້ຊິພາໄປ ແລ້ວກໍທາງພໍ່ຈ້ອຍນະຊິລັດຖ້າຢູ່ພຸ້ນ ແລ້ວລາວບໍ່ມາຮັບເອົາເຈົ້າບໍ່ຊະ? ເຈົ້າເວົ້າແຫຼະ ເຈົ້ານະຊິໄປໃຫ້ນາງພາໄປ. ມີແຕ່ວ່າ ອຶ້ງເລີຍບໍ່? ໄປແລ້ວ ໃຫ້ເວົ້າຄຳວ່ານັ້ນນະ ເຈົ້າກະຄືເວົ້າຫັ້ນແຫຼະ ຂອງແນວລູກຜົວຢູ່ພຸ້ນເນາະ. ໂດຍ ທຳໄປກະ ເຈົ້າບອກໂລດ ຊິບໍ່ພໍ້ອີກຜົວເຈົ້ານະ ລາວຊິໄປເຮັດງານ. ຄ່ຳໆຊິໄປ. ຮະ? ຕອນ 3 ໂມງຊິໄປ. 3 ໂມງ 3 ໂມງກະວ່າພໍ້ບໍ່? ພໍ້. ຜົວເຈົ້ານະ? ໂດຍ. ກໍຊິເອົາລົດໃຫ້ລາວໄປບໍ່ໄດ້ ຂີ່ໄປເບິດໝູ່ ໄປຟັງນຳກັນ. ໄປຫຍັງລາວໄປພໍແຮງເດ້ ບ້ານກະລາງພຸ້ນ. ບໍ່ລາວໄດ໋. ລາວມາ ລາວໄປຊື້ອັນອຸປະກອນຫ້ອງນ້ຳໃຫ້ເກິ່ງ. ເກິ່ງລອຍນີ້ ຍັງບໍ່ແລ້ວເນາະ ເອົາໄວ້ເກິ່ງນີ້. ໂອ້ ລຸ້ນເຂົາກະລຸ້ນເຂົາຊື້ໃຫ້ສະຫຼາຍໂດຍກວ່າຄົນເຮັດນາອີກ. ຂ້ອຍໂທຫາບ່າວຈ້ອຍ ລາວມາຢູ່ບໍ່ລະ? ບ່າວຈ້ອຍໄປນຳບໍ່? ບ່າວຈ້ອຍໄປກັບອ້າຍລາວຫົວ. ເອົາເລີຍ. ໄດ້ຍິນເພິ່ນຄຸຍກັນຢູ່ວານ ວ່າຄັນລາວຖາມວ່າໃຜຊິໄປນຳເຮົາບໍ່ ຂ້ອຍວ່າຂ້ອຍບໍ່ໄດ້ໄປ. ນີ້ລະພີ່ນ້ອງເນາະ ມີແຕ່ວ່າ ສົມມຸດວ່ານ້ອງຕຸກ ແນວໃດພໍ່ເຈົ້າກໍຢືນຢັນວ່າໃຫ້ເຈົ້າກັບຜູ້ດຽວ ເຈົ້າຊິກັບບໍ່? ພາລູກໄວ້ຢູ່ພີ້ນະ. ໂດຍ. ບໍ່ກຸ້ມແຫຼະນ້ອງຕຸກ ນີ້ສອງຄົນນີ້ຊິບໍ່ກຸ້ມເດັກນ້ອຍ. ກຸ້ມໄດ້ ເຂົາຮ້າຍກັນ. ເຂົາເບິ່ງຄັກແລ້ວ ເຂົາຮ້າຍກັນຄູ່ຊົ່ວໂມງ ເຂົາກໍບໍ່ກຸ້ມແລ້ວ. ອັນນະ ໝໍໜຶ່ງມານອນຫຼິ້ນຕະເກບ ບໍ່ປາກເຂົານຳຊຸມອ້າຍ ບໍ່ປາກນຳຢູທູບທຸກຄົນ ເຫັນລະປາກ ຄືກັນ. ຮະ? ເອົາ ເຮົາກໍຄືກັນ. ມັນເຈົ້າບໍ່ປາກ. ເອົາເລີຍ. ມື້ນີ້ບໍ່? ບໍ່ ນ້ອງຕຸກ ເປັນແນວໃດອັນຈັ່ງບໍ່ປາກນຳຢູທູບ ເຈົ້າພໍຊິເຂົ້າໃຈຢູ່ບໍ່? ຫຶ? ບໍ່ໄດ້ເຂົ້າໃຈນຳເພິ່ນຊ້ຳ. ເມື່ອຄືນນີ້ເປັນແນວໃດນ້ອງແຕ ຄືໃຫ້ເອີ້ນໃຫ້ຜົວມາອຸ້ມເອົາເຈົ້າໄປອາບນ້ຳ? ຮະ? ຊ່າງວ່າແທ້. ຊ່າງເວົ້າເນາະ. ເນາະ. ມັນບໍ່ຖືກ. ມັນບໍ່ ຫາມໄປເລີຍ ຫາມໄປອາບນ້ຳ. ບໍ່ແມ່ນແນວໃດ ອຸ້ມໄປໂລດວ່າ ບອກໃຫ້ຜົວອຸ້ມເຈົ້າ. ບ້າບໍ່ ໃຫ້ອັນພີ່ອ້າຍອຸ້ມນ້ອງເນາະ. ເອີ. ຜູ້ຊາຍໃຄໄດ ນ້ອງກໍໄດ້. ຈົນເທົ່າວ່າລາວ ຄັນວ່າລາວຍັງສັ່ງໃຫ້ໜຸ່ມໂບປ້ານມາເອົາ ມາເອົາ ບໍ່ຢາກໃຫ້ໜຸ່ມບອຍອຸ້ມ. ອ້າຍລາວແທ້ໆເນາະ. ແມ່ນແນວ ເຮັດແນວມັນຄະລຳເນາະ. ໂອ້ຍ.